ດຫຍັງເດ? ເຂົາເອີ້ນໂຕຫຍັງລະ? ຍ່ຽວບໍ່? ມີຫຍັງ? ໂຕໜຽວ. ໂຕໜຽວບໍ່? ແມ່ໄປສອນບໍ່? ໂດຍ. ໃຜໄປສອນ ແມ່ຫຼືເຈົ້າ? ເອື້ອຍ. ເອື້ອຍ. ແມ່ນ. ເອື້ອຍໃພ້ໄປສອນ. ແມ່ນ. ພວກເຮົານີ້ເວລາເຂົາມີເອື້ອຍໃພ້ແລ້ວ ເຂົາຈະປະໃຫ້ວຽກໃຫ້ເອື້ອຍໃພ້ເຮັດເນາະ ເພາະເຂົາແຕ່ງມາແລ້ວເດ້ ເຈົ້າກໍໄດ້ເຮັດ. ເຂົາແຕ່ງເອື້ອຍໃພ້ມາເລີຍ. ບໍ່. ຮ້ອນ ຮ້ອນ ຮ້ອນ. ສະບາຍດີ ສະບາຍດີ ແລະ ສະຫວັດດີເດີທ່ານຜູ້ຊົມ. ວ້າ ຮ້ອນຂະໜາດມື້ນີ້ເນາະ. ກຳລັງຈະເດີນທາງ EP ນີ້ກຳລັງຈະເດີນທາງໄປຫານາງເອກໃໝ່. ຍັງບໍ່ຈັກຊື່ສຽງລຽງນາມຊ້ຳ ແລ້ວກໍບໍ່ ບ້ານນີ້ຮູ້ແລ້ວ ເພິ່ນວ່າບ້ານສາງເນາະ ຢູ່ໃນເມືອງເຊໂປນເຮົານີ້ແຫຼະທ່ານຜູ້ຊົມເນາະ. ເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະ ແຕ່ວ່າເສັ້ນທາງເຂົ້າໄປກໍໜ້າຈະລຳບາກ. ບ່າວຈ້ອຍເຄີຍຊິໄປຄັ້ງໜຶ່ງແລ້ວ ຂີ່ລົດຕູ້ໄປມື້ນັ້ນ ໂອ້ ລົດຕູ້ໄປບໍ່ໄດ້ເລີຍ ຂຶ້ນບໍ່ໄດ້ເລີຍ ເສັ້ນທາງໂຄດໂຫດເລີຍ. ແຕ່ວ່າມື້ນີ້ຊິເອົາມໍເຕີໄຊໄປໃໝ່ ໄປແກ້ມືໃໝ່ເນາະ. ຊິພາໄປພົບກັບນາງເອກຄົນໃໝ່ວ່າຊັ້ນຊະ. ມື້ນີ້ໜ້າຕາເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນທ່ານຜູ້ຊົມເນາະ. ແຕ່ເປັນຜູ້ສາວເຜົ່າບລູເຮົານີ້ລະ ເຂດເມືອງເຊໂປນ ແຂວງສະຫວັນນະເຂດນີ້ລະທ່ານຜູ້ຊົມເນາະ. ຊື່ເພິ່ນກໍຈັກໄດ້ ບ່າວຈ້ອຍກໍຍັງທັນໄດ້ຖາມ ຫຼືວ່າໃດໆ ແຕ່ວ່າເຫັນກັນທາງເຟສບຸກ ຊິຕົງປົກຫຼືບໍ່ກໍໄປເບິ່ງນຳກັນເນາະ. ກໍລາວວ່າ ໂອ້ຍ ກໍບໍ່ໄດ້ວ່າ ກໍບໍ່ແມ່ນຄົນງາມຄົນຫຍັງດອກ ແຕ່ວ່າໜ້າຈະນິໄສດີເນາະ. ແລ້ວກໍເພິ່ນກໍວ່າ ໂອ້ຍ ອ້າຍບ້ານນ້ອງຈົນເດ້ອ້າຍ ນ້ອງຊິກ້າໃຫ້ມາບໍ່? ຈົນຫຼືແມ່ນຫຍັງກໍແລ້ວແຕ່ເນາະ ບໍ່ໄດ້ ອ້າຍຢາກໄປທັກທາຍຄວາມ ໄປທຳຄວາມຮູ້ຈັກກັບເພິ່ນ ແລ້ວກໍຢາກໄປເບິ່ງວິຖີຊີວິດຄວາມເປັນຢູ່ທາງຂອງເພິ່ນນີ້ເນາະ ທ່ານຜູ້ຊົມເນາະ. ນີ້ ສະບາຍດີເດີ. ຊື້ນ້ຳກິນແລ້ວ. ແມ່ນ ຫິວນ້ຳເລີຍ. ກິນນ້ຳເຢັນແດ່ເນາະ ມີແຮງ. ເດີນທາງໄດ້ຍັງໄກເດ້. ຈັກໄກຈັກໄກຈັ່ງໃດກໍບໍ່ຮູ້ຈັກຄືກັນ. ມື້ນັ້ນໄປໄດ້ເຄິ່ງໜຶ່ງຕີກັບ. ຈັກເຄິ່ງຈັກຈັ່ງໃດບໍ່ຮູ້ຄືກັນ. ໄປ. ໂອເຄ ໂອເຄ ໄດ້ນ້ຳ. ໄປ ທ່ານຜູ້ຊົມ. ທາງກໍເປັນທາງແດງແລ້ວ. ມີແຕ່ສວນມັນເຂົາ. ເຂົ້າກະປ້ອມບໍ່? ໄດ້ບໍ່? ໄດ້ຢູ່ ໄດ້ສາມໂຕ. ເພິ່ນມາຫາຢູ່ຫາກິນ. ໂອ້ ກໍຍັງວ່າໄດ້ຫຼາຍເນາະ. ໂອ້ ຮອດຫ້ວຍບໍ່ນີ້? ເອົາ ສາວຜູ້ໄທຈັບກ້ອງຕໍ່. ແກະເປື່ອຍ. ເປື່ອຍກໍຕາມ ເອົາຜ່ານໆໄປ. ມາມື້ກ່ອນລົດຕູ້ຮອດແຖວນີ້ແຫຼະ. ເລີ່ມຈູດໄຮ່ແລ້ວເນາະ. ອ້າວ ມັນແດດ. ໃກ້ຮອດຈຸດບ່ອນເຮົາກັບນັ້ນເດ້. ໄປແລ້ວ. ມາມື້ກ່ອນຮອດນີ້ແລ້ວ ທ່ານຜູ້ຊົມ ກັບຄືນ. ເປັນຄືນເປັນພັກເດ້. ຂຶ້ນໄປພັກລົດຕູ້ເຮົາ ໄດ້ເນາະ. ສົມພໍແລ້ວ ສາວຜູ້ໄທຈຶ່ງຊື້ນ້ຳກິນໄວ້ຖ້າ ແລ້ວຢ້ານບໍ່ມີຮ້ານຂາຍເຄື່ອງ ຢ້ານບໍ່ມີຮ້ານຂາຍຂອງ. ໂອ້ຍ ອີ່ພໍ່ ລົດມາແລ້ວບາດນີ້. ເອົາເລີຍ ເອົາເລີຍ ລີບກ່ອນ ລີບກ່ອນ ລົດແຄ່ມັນສຳປະຫຼັງ. ໂກລົງ. ຫຼາຍເດີເນາະ. ເຮົາແລ່ນບໍ່ໄຫວ ໄປພຸ້ນບໍ່ມີປານໃດ. ວ່າເຮົາຊິຈອດນີ້. ໂຕຄືສີແດງໝົດເລີຍເນາະ. ດີແລ້ວ ເຮົາກັບຄືນມື້ນັ້ນນະ ດີແລ້ວ ເຮົາກັບຄືນມື້ນັ້ນດີແລ້ວ ທາງ ດີ ກໍມີຟັງວ່າແມ່ມັນໄປແລ້ວ. ທາງມັນລົດຫຼາຍ ລົດ ມາເອົາລົດຕູ້ ພວກລົດວີໂກ້ມາ ໄດ້ຢູ່ ພວກລົດກະບະ ລາວກໍຢູ່ໄກເດ້. ໂນ່ນ ຕົວນັ້ນແຮ່ງເຕະ. ຜ່ານກໍດີ ບໍ່ຜ່ານກໍໄດ້. ສາວໄທກໍບໍ່ບິດກ້ອງໃສ່ເຮືອນໃສ່ຫຍັງເລີຍ ຈຶ່ງໃສ່ທາງນະ. ຊິບໍ່ແມ່ນ ຍັງບໍ່ຮອດມື້ນີ້ນະ. ຮະ ຈັກວ່າແລ້ວ ເວົ້າບໍ່ຖືກກັນເນາະ. ບໍ່ຮອດບ້ານຄົນ. ມີບ້ານຢູ່ກໍວ່າ. ເຮືອນຫຼັງໃຫຍ່ເນາະ. ເຮືອນຫຼັງໃຫຍ່ ມາຈອດຢູ່ຮ້ານເປັນຫຍັງ? ແວ່ ບໍ່ມີຮ້ານເດີ ໄຟຟ້າເດ້. ນີ້ ໄຟຟ້າມີ ໄຟຟ້າມີ. ຮ້ານຫວຽດນີ້ ຮ້ານຫວຽດ ຮ້ານຄົນລາວ. ມີແລ້ວຮ້ານຄົນລາວ. ໄທ ມັນມີໄທ. ມັນເຮືອນລາວເລີຍເວີຍ. ຄືຮູ້ຈັກນີ້ເນາະ. ນີ້ລູກເພິ່ນໄຫ້ລະ. ຂຶ້ນກ່ອນ ຂຶ້ນກ່ອນ ຈອດກ່ອນ ດຽວໂທຫາລາວ. ຈອດກ່ອນເນາະ. ດຽວເຂົ້າມອດ. ຮະ? ມັນຕະບຶດເລີຍ. ລາວຢ້ານເດ້. ກະໄກບໍ່ ສາວຜູ້ໄທ? ບໍ່ໄດ້ໄກປານໃດເນາະ. ໄກເລີຍ ໄກກໍຈະຢູ່ນ້ຳ ມົດນ້ຳຕຸກໜຶ່ງລະ. ໄກເຕີບເນາະ ແຕ່ວ່າຄັນທາງລົດອັນນັ້ນໄປບໍ່ໄດ້ເດ້ ລົດຕູ້ເຮົານີ້ໄປບໍ່ໄດ້ ມາບໍ່ໄດ້. ບັນຍາກາດໝູ່ບ້ານເພິ່ນ ທ່ານຜູ້ຊົມ. ເຮົາເອົາລົດຕູ້ມາແລ້ວ ຂະໜາດມື້ນັ້ນເຮົາໄດ້ລະເຄິ່ງເນາະ ມື້ນັ້ນເນາະ ເຮົາມາເນາະ. ເກືອບເຄິ່ງແລ້ວ. ດຽວເຮົາໂທຫານ້ອງລາວກ່ອນ. ໂອ້ຍ ບໍ່ໄຫວ ຊຶ້ງກ່ອນ ຊຶ້ງ. ແມ່ນບໍ່ ລາວຫຼິ້ນໂທລະສັບ. ຈັງຫວະ. ມາຈອດກັບພໍດີບ້ານນ້ອງພໍດີເລີຍ ໃກ້ໆນີ້ລະ. ໂອ້ ມີຮ້ານຄ້າໃນບ້ານເຂົາເຈົ້າເດ້. ບັນຍາກາດຄັກຄືກັນນະ. ກໍຫາຮົ່ມຢູ່ເດ້ ນີ້ແຫຼະຮົ່ມ. ຮ້ອນ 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 ຮ້ອນ. ເວົ້າວ່າຄືໄກ ຄືໄກເນາະ. ແມ່ນ ເຮົາເອົາລົດໃຫຍ່ມາມັນໄກ. ສະບາຍດີເນາະ. ໂດຍ ສະບາຍດີອ້າຍ. ຢູ່ພີ້ເນາະ ບ້ານເນາະ. ໂດຍ. ເຮົາມາມື້ນັ້ນໄດ້ລະເຄິ່ງໜຶ່ງ. ມາມື້ນັ້ນກະ ຫຍັບອອກມາພີ້ແດ່. ແມ່ບໍ່ນະ? ໂດຍ. ສະບາຍດີເດີ. ສະບາຍດີ. ເຈົ້າ ສະບາຍດີເດີ ໝົດສຸຂູສຸຄົນພໍ່ເນາະ. ໂດຍ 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 ໂດຍ. ມາຫານັ່ງໝ່ອງເຢັນໆນີ້ບໍ່ເນາະ? ໂອ້ຍ ບໍ່ໄດ້ເຢັນນີ້ເດີ ນີ້ກໍເດີນະ. ເດ້ ມີຮົ່ມຕົ້ນໄມ້. ເດ້ ເຮືອນນ້ອງເພິ່ນທ່ານຜູ້ຊົມ. ຕິດແຄມເຊເດ້ ບ້ານເຂົາເຈົ້ານີ້ ຕາມເບິ່ງ. ແມ່ນບໍ່? ຄືຊິຕິດແຄມເຊ. ໂອ້ ນີ້ມັນຂຸມຫ້ອງນ້ຳ ຂຸມຫ້ອງນ້ຳ. ລັດເພິ່ນກຳລັງເອົາມາໃຫ້. ໜ່ວຍງານພາກລັດເພິ່ນກຳລັງຊິເຮັດໃຫ້ ເຮັດຫ້ອງນ້ຳໃຫ້. ກະມອບແຕ່ທໍ່ກັບຫົວວິດ ແລ້ວກໍຝາປິດ ແລ້ວເຮືອນເຮັດເອົາເອງ. ມັນເຊບໍ່ນັ້ນນະ? ມີເຊບໍ່ດຽວນີ້? ແມ່ນ. ຍັງແຕ່ຈັບກ້ອງເຂົ້າໄປໃກ້ໆນ້ອງເພິ່ນໄດ໋. ດຽວໃຫ້ນ້ອງເພິ່ນທຳຄວາມສະອາດ ປັດ ຈະໜ້ອຍກ່ອນ ພັກຜ່ອນກ່ອນ. ຮ້ອນອີ່ຫຼີ. ລາວປັດກວາດຮັບແຂກທີ່ບໍ່ທັນໄດ້ຕຽມໂຕເນາະ ນັດກັນຕັ້ງແຕ່ງວດກ່ອນພຸ້ນ. ນ້ອງເພິ່ນເອົານ້ຳມາສູ່ກິນ. ກະບ້ານໃຫຍ່ເຕີບເນາະ ບ້ານນີ້ເນາະຫຼະເນາະ. ຈັກຫຼັງຄາເຮືອນບ້ານຊຸມຊົນ? ປະມານໄດ້ 40 ປາຍ. 40 ປາຍເນາະ. ໂດຍ. ສອງຄຸ້ມຕິ? ຄຸ້ມດຽວບໍ່? ແມ່ນ. ວ່າຊິມາຫາແຕ່ຊຸດກ່ອນເນາະ ວ່າອ້າຍຕົວະອີກບໍ່ໄດ້ເດ້. ໂອ້ຍ ຕາຍແລ້ວ ຕົວະນ້ອງແລ້ວຊະເນາະ. ດຽວອັນນັ້ນໝົດແລ້ວວ່າ ເສຍຄວາມເຊື່ອຖືໝົດເດ້. ເອົາລົດຕູ້ມາ ເອົາລົງໄປອັນຮ່ອງນັ້ນແຫຼະ ຂົວຈົມ ຮອດຂົວຈົມແລ້ວ ຂຶ້ນໄປພູຕົວນີ້ ໂອ້ ຄືພູນີ້ຊັນແຮງເລີຍ. ດຽວລົດເພກວ່າເກົ່າອີກເດ້ ຈັ່ງໃດວ່າ ກັບຄືນນະ ມື້ໜ້າຈະເອົາລົດຈັກມາ ເພື່ອອ້າຍໄປເຄຍວຽກເຄຍງານ ແລ້ວຈັ່ງວ່າງ. ເອົາ ມື້ນີ້ ລອງຕິດຕໍ່ຫານ້ອງເພິ່ນ. ຈັກຄົນຢູ່ເຮືອນຄອບຄົວເຈົ້າ? ເຊນະ ດົງໄຮເບ ປູ ເຈັດຄົນ. ເຈັດຄົນ ໂອ້ ກໍຫຼາຍເຕີບເນາະ. ສອງຄອບຄົວ. ອໍ ສອງຄອບຄົວຢູ່ນຳກັນ. ແມ່ນ. ໝາຍເຖິງສອງຄອບຄົວນີ້ແມ່ນອ້າຍບໍ່ ຫຼືວ່າ? ອ້າຍ. ອ້າຍເອົາເມຍແລ້ວຢູ່ນີ້? ແມ່ນ. ໂອ້ ນອກນັ້ນມີແຕ່ຜູ້ນ້ອຍໆໝົດເດ້ເນາະ ໃນເຮືອນເນາະ. ອ້າຍເຫັນ ສັງເກດເບິ່ງ ເຈົ້າຮຽນຈົບຫ້ອງພໍໃດລະ? ບໍ່ໄດ້ຮຽນ. ບໍ່ໄດ້ຮຽນ? ຮຽນ ປ.3 ລະອອກ. ຈຳພໍຈັ່ງຕອບແຊັດໄດ້ ຄຳວ່າບໍ່ຮຽນບໍ່ໄດ້ເດ້ ຕອບແຊັດໄດ້. ຄືບໍ່ຮຽນໃຫ້ຈົບ ປ.5 ຊະ? ແບບຄາວຽກ ແບບຄາວຽກເອົານ້ອງແຕ່ນ້ອຍຫັ້ນ. ແບບບ້ານ ບໍ່ມີໃຜເອົານ້ອງ. ຄົນຊົນຊາດເຮົາແຫຼະເອົານ້ອງເນາະ. ແມ່ນ. ເອົານ້ອງຊ່ວຍພໍ່ແມ່ ແລ້ວບໍ່ໄດ້ໄປ ແບບພໍ່ແມ່ໄປເຮັດໄຮ່ເຮັດສວນເນາະ. ເຮົາບໍ່ຄືອັນຄົນໃນເມືອງເຂົາເດ້ ວ່າຊັ້ນຊະ. ເຂົາຈະແບບນີ້ແຫຼະ ເພາະວ່າເຂົາວາງພື້ນຖານມາ ທ່ານຜູ້ຊົມ. ແບບວ່າພໍ່ແມ່ໄປໄຮ່ ຄົນເປັນເອື້ອຍຕ້ອງເອົານ້ອງ ຕຳເຂົ້າຕຳຫຍັງເນາະ. ແມ່ນ. ອາຍຸເຈົ້າຈັກປີລະ? 18. 18. ຊື່ໃດເກາະ? ອ້າຍຍັງເທົ່າໃດ? ແດນ. ນ້ອງແດນ. ແມ່ນ. ໂອ້ ແດນ ແດນ DAN ນະ ແດນ ແດນ ນ້ອງແດນ. ໂອ້ ອໍ ອາຍຸ 18 ປີ ທ່ານຜູ້ຊົມເນາະ. ນີ້ນາງເອກຄົນໃໝ່ຂອງຊ່ອງເຮົາໄດ໋ ມາຊົມວິຖີຊີວິດຄວາມເປັນຢູ່ຂອງບ້ານເພິ່ນເດີ ທ່ານຜູ້ຊົມ. ໂອ້ ບັນຍາກາດບ້ານລາວຄັກອີ່ຫຼີ ກໍໜ້າຈະໄດ້ມາດຸໆຢູ່ຕາມເບິ່ງ. ຄັນຝົນບໍ່ຕົກທາງບໍ່ຍາກເນາະ. ແມ່ນ. ຄັນຝົນຕົກນີ້ທາງຍາກໄດ໋ ບ້ານລາວເດ້ ທ່ານຜູ້ຊົມເອີຍ. ແມ່ນແຫຼະ. ກິ້ງອະລຸມອະລຸມໝົດແລ້ວ. ມີນ້ຳເຊບໍ່ຢູ່ນີ້? ແມ່ນ. ໂອ້ ຢູ່ຕິດສາຍເຊໂປນ. ເອົາ ສະແດງວ່າຫາຢູ່ຫາກິນຕາມຫ້ວຍຕາມຮ່ອງນີ້ເນາະ. ແຕ່ລະມື້ເຈົ້າໄປຫາກິນແບບໃດຊະ? ແຖວນ້ຳເຊ. ຊ່ອນບໍ່? ແມ່ນ. ມີແກ້ງບໍ່ແຖວນີ້? ບໍ່ມີ. ບໍ່ມີເນາະ. ເພິ່ນໄປຊ່ອນເອົາ. ເຫັນນ້ອງຢູ່ເຮືອນ ນ້ອງບໍ່ໄດ້ໄປໄຮ່ໄປນັ້ນບໍ່? ປູກມັນບໍ່ ຫຼືເຮັດໄຮ່ຢູ່ພີ້? ປູກມັນ ເຮັດໄຮ່ແດ່. ປູກມັນ ເຮັດໄຮ່ແດ່ ເຮັດໄຮ່ປູກເຂົ້າກໍເຮັດເນາະ. ປູກມັນ ເຈົ້າປູກຫຼາຍບໍ່ປີນີ້ຂອງເຈົ້າ? ສ່ວນໜຶ່ງບໍ່ໄດ້ຫຼາຍ. ໂອ້ ບໍ່ມີດິນ. ບໍ່ມີດິນເນາະ. ແມ່ນ. ນີ້ ເອົາ ເບື້ອງຕົ້ນຮູ້ຈັກກັບນ້ອງເພິ່ນສ່ຳນີ້ກ່ອນທ່ານຜູ້ຊົມ. ນ້ອງແດນເນາະທ່ານຜູ້ຊົມເນາະ. ນ້ອງແດນບ້ານສາງ ບ້ານສາງ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ເຮົາພົບພໍ້ກັບນ້ອງເພິ່ນ ຍິ້ມໆ ໜ້ອຍໄດ໋. ກັນເອງ ກັນເອງ ສະບາຍໆ ຢູ່ກັບອ້າຍ ບໍ່ຕ້ອງກົດດັນ. ດຽວເຮົາຊິໃຫ້ຊົມວິຖີຊີວິດຄວາມເປັນຢູ່ຂອງເພິ່ນມື້ນີ້ເນາະ ທຳຄວາມຮູ້ຈັກ EP 1 EP 2 ຕິດຕາມຍາວໆເລີຍທ່ານຜູ້ຊົມເນາະ. ເຮືອນຄົວເພິ່ນເດ້ທ່ານຜູ້ຊົມ ເຮືອນຄົວນ້ອງແດນ. ເຮັດຫຍັງເດ? ເຂົາເອີ້ນໂຕຫຍັງລະ? ໜຽວບໍ່? ແມ່ນຫຍັງ? ໂຕໜຽວ. ໂຕໜຽວບໍ່? ແມ່ໄປສອນບໍ່? ໂດຍ. ໃຜໄປສອນ ແມ່ຫຼືເຈົ້າ? ເອື້ອຍ. ເອື້ອຍ. ແມ່ນ. ເອື້ອຍໃຜໄປສອນ? ແມ່ນ. ຊິເຮັດໄດ້ກິນຫັ້ນນະ? ປົ່ນເອົາ. ປົ່ນເອົາ? ແມ່ນ. ໂອ້ ບໍ່ແມ່ນບໍ່ ແກງເອາະ ແມ່ນບໍ່ ແມ່ນບໍ່? ບໍ່ ກິນດິບ. ຮະ? ກິນດິບເລີຍ. ກິນດິບເລີຍ? ແມ່ນ. ໂອ້ ສະມາເວົ້າແທ້ເຮີ້ຍ. ນີ້ທ່ານຜູ້ຊົມ ດຽວໃຫ້ເບິ່ງ ເຮືອນຄົວເຮົາຢູ່ສອງຄົນໄດ້ບໍ່ ເຮືອນຄົວນີ້? ໄດ້ ໄດ້ເນາະ. ຢ້ານເດ້ ມັນຕີງລູກ. ເອົາມາ ເອົາມາພັກເບິ່ງນີ້ ນີ້ໂຕໜຽວ ເຂົາສອນຕາມຫ້ວຍຕາມເຊ ທ່ານຜູ້ຊົມ ມີກຸ້ງ ມີໂຕໜຽວ ອັນເອື້ອຍໄພເພິ່ນໄປສອນ ແຕ່ວ່າລາວຊິກິນດິບ ໂອ້ ເຮົາຊິ ປົກກະຕິເຂົາເຮັດໃດກິນ ເຂົາກິນດິບບໍ່? ເຂົາກິນດິບ. ເຈົ້າກໍກິນບໍ່? ກິນ. ກິນແຕ່ນີ້ ແບບວ່າຄັນປານີ້ບໍ່ກິນ. ປາບໍ່ກິນດິບເນາະ. ໂດຍ ແຕ່ໂຕນີ້ກິນດິບ. ໂດຍ. ເອົາແລ້ວ. ກິນບໍ່ໄດ້ປາ. ຕັ້ງບໍ່ເຄີຍກິນເລີຍເນາະ ປາເນາະ. ໂດຍ ບໍ່ເຄີຍກິນ ກິນແຕ່ສຸກ. ເພິ່ນຄົວລາວນ້ອຍໆເນາະ. ໃສ່ຫຍັງແດ່? ເບິ່ງລາວເຮັດກິນ. ເຄື່ອງປຸງ ເຄື່ອງປຸງມີຫຍັງລະ? ຂີງ. ຂີງ. ບໍ່ເຄີຍເຫັນກໍຊິໄດ້ເຄີຍເຫັນ ບໍ່ເຄີຍກິນກໍຊິໄດ້ເຄີຍກິນແບບນີ້ແຫຼະເນາະ. ແຕ່ວ່າບໍ່ກ້າກິນດອກ ອ້າຍກໍຢ້ານຄືກັນ ຄັນວ່າເອາະແກງ ກິນໄດ້ຢູ່ ກິນດິບ. ກິນດິບ. ແຊບໆເນາະ. ໂອ້ ໃນນັ້ນບໍ່ແມ່? ແນວນັ້ນແຫຼະ. ປີ້ແປ້ງນົວຢູ່ພີ້ ຢູ່ເຮືອນຄົວລາວທ່ານຜູ້ຊົມ. ເຮັດຢູ່ເຮັດກິນປົກກະຕິຢູ່ໃນເຮືອນໃຜເຮັດກິນລະ? ເຈົ້າບໍ່ ຫຼືແມ່? ເອື້ອຍ. ຫຼືເອື້ອຍໃພ້? ສ່ວນຫຼາຍຄົນຊົນເຜົ່າເຮົານີ້ ເວລາເຂົາມີເອື້ອຍໃພ້ແລ້ວ ເຂົາຈະປະໃຫ້ວຽກໃຫ້ເອື້ອຍໃພ້ເຮັດເນາະ ເພາະວ່າເຂົາແຕ່ງມາແລ້ວເດ້ ເຈົ້າກໍໄດ້ເຮັດ. ເຂົາແຕ່ງເອື້ອຍໃພ້ມາແລ້ວ ເອື້ອຍໃພ້ຈະໄດ້ຮັບຜິດຊອບໝົດ. ຄົນເປັນໃພ້ຈະລຳບາກ ຄົນຊົນເຜົ່າຈະທຳງານໜັກວ່າຊັ້ນຊະ. ແຫ້ງໆ ມັນ ນີ້ ຫຍັບມານີ້ ຫຍັບມາໝ່ອງນີ້ລະ ມັນຈັ່ງບໍ່ດັງ. ນັ້ນເດ້. ແຕ່ວ່ານ້ອງແດນນີ້ກໍເຮັດຢູ່ເຮັດກິນເປັນໝົດເນາະ? ທຳມະດາ. ທຳມະດາເນາະ. ໂດຍ. ອ້າຍຍັງຂ້ອງໃຈວ່າປາດິບນີ້ບໍ່ກິນເນາະ ແບບເຂົ້າຊອຍ ເຂົ້າກ້ອຍບໍ່ກິນເນາະ? ບໍ່. ແຕ່ວ່າໂຕນີ້ດິບນີ້ກິນ. ແມ່ນ. ຊ່ວງນີ້ ໃຈເຢັນໆ ຄ່ອຍໆກໍໄດ້ ບໍ່ຕ້ອງຕື່ນເຕັ້ນ ບໍ່ຕ້ອງຟ້າວ. ເຂົ້າກ້ອງຄັ້ງແລກເລີຍບໍ່ນີ້? ແມ່ນ. ຄັ້ງແລກທີ່ມີຢູທູບເບີມາຖ່າຍ. ຕື່ນເຕັ້ນແຮງ. ຕື່ນເຕັ້ນແຮງບໍ່? ເບິ່ງຜິວພັນເພິ່ນຂາວ ໃສ່ແຕ່ລອງມືຈົນຂາວ. ພິລຶກເດ້ ລາວອົບຜິວ. ນຸ່ງເສື້ອຈັກໂຕຫັ້ນນະ? ສາມ. ສາມໂຕ. ໂອ້ຍ ຫາຍໃຈບໍ່ອອກແລ້ວອ້າຍນີ້. ດູແລຜິວພັນຕົວເອງໄດ໋. ເຂົາຕຳໃສ່ຂີງ ແລ້ວກໍໃສ່ເກືອແປ້ງນົວ ປາແດກ ແລ້ວກໍມາຄຸກໃສ່ແມງອັນນີ້ແຫຼະ. ເຂົາບໍ່ໄດ້ໃສ່ປາແດກ. ໂອ້ ບໍ່ໃສ່ປາແດກບໍ່? ໃສ່ແຕ່ຂີງ. ໃສ່ແຕ່ຂີງ. ບ້ານເຈົ້າກໍມີບໍ່ໄຂ່ຫີນ? ຫຍັງເກາະ? ໄຂ່ຫີນ ບໍ່ມີເນາະ ມັນບໍ່ມີແກ້ງເດ້. ແມ່ນ. ໂພດອັນນີ້. ເຂົ້າຂົ້ວເດ້ເນາະ. ມັນກໍຈະຄືກ້ອຍກຸ້ງຫັ້ນລະນີ້ນະ ເນາະ. ອັນ ທ່ານຜູ້ຊົມກໍຢາກເຫັນຕອນນ້ອງລາວກິນຢູ່ບໍ່ເນາະ? ບໍ່ ເຈົ້າວ່າບໍ່ໃຫ້ລາວກິນໃຫ້ເບິ່ງກໍຢ່າດອກ ຢ້ານ FC ຢ້ານ. ຄັນກຸ້ງ ກ້ອຍກຸ້ງ ເດ້ ເຂົາກໍຢາກວ່ານຳຢູ່. ລູກຫຼານມາເຝົ້າເຮີນະ. ສຳເລັດບໍ່? ໂດຍ. ບໍ່ກິນໃຫ້ເບິ່ງເນາະ? ບໍ່. ຢ້ານເດ້ທ່ານຜູ້ຊົມ ກິນໃຫ້ເບິ່ງ ຢ້ານ FC ຢ້ານດອກ. ໂອ້ ເພິ່ນເຮັດຢູ່ເຮັດກິນແລ້ວລະທ່ານຜູ້ຊົມ ລົງມານັ່ງພັກຜ່ອນ ອາກາດຮ້ອນເນາະ. ແມ່ນ. ອົບເອົ້າມື້ນີ້ນະ ອົບເອົ້າ ເຮົາມາມື້ຖືກມື້ອົບເອົ້າພໍດີ. ດຽວແລງໆ ເຮົາຊິພາຊົມວິຖີຊີວິດຄວາມເປັນຢູ່ຂອງເພິ່ນອີກ ຈັກເພິ່ນຊິເຮັດຫຍັງໃຫ້ເບິ່ງເນາະ ມາມື້ນີ້. ບາງເທື່ອນ້ອງລາວວ່າພາໄປເກັບຜັກພຸ້ນໄດ໋ເນາະ. ໂອ້ ມັນຊິແມ່ນສາຍລຸຍເລີຍບໍ່ ເກັບຜັກ? ໄດ້ຢູ່ບໍ່ ເກັບຍາມແລງກະ? ໄດ້. ຕ້ອງອາກາດ 4 ໂມງພຸ້ນແຫຼະເນາະ. ແມ່ນ. ຈັ່ງສາມາດເລາະເກັບຜັກ. ເຂົາເອີ້ນຜັກຫຍັງແຖວນີ້? ຈັກ ບໍ່ຮູ້ຄືກັນ. ບໍ່ຮູ້ ພາສາບໍ່ຮູ້ເດ້ວ່າຜັກຫຍັງ. ບັດຕອງອາຈູແບບຫຼາຍຜັກນະ. ໂອ້ ຫຼາຍຜັກ ແຕ່ວ່າກິນໄດ້ໝົດ. ແມ່ນ. ຜັກຂົມຜັກນັ້ນເນາະ. ກິນໄດ້ໝົດ. ບ້ານນ້ອງຕິດແຄມເຊ ຄືຊິຫາກິນງ່າຍ. ໄປຊ້ອນຫຼືໄປໃສ່ມອງ? ໄປຊ້ອນ. ໄປຊ້ອນເນາະ. ແມ່ນ. ຜູ້ສາວກໍຫຼາຍເດ້ບ້ານລາວນີ້ ແຕ່ວ່າໝູ່ຄູ່ກໍຫຼາຍເນາະ ລຸ້ນດຽວກັນນີ້ກໍ. ແມ່ນ. ແຕ່ວ່າຊວນມາເຂົ້າຄລິບນີ້ ບໍ່ມີຜູ້ໃດມາເຂົ້າເລີຍ. ເພິ່ນຢ້ານຫຍັງ? ແມ່ນ. ເພິ່ນຢ້ານ ຢ້ານກ້ອງ ຢ້ານກ້ອງ. ສາວເຜົ່າບລູເຮົານີ້ຢ້ານແຕ່ກ້ອງເນາະ. ບັດສາວຜູ້ໄທເຂດພຸ້ນແລ່ນໃສ່ກ້ອງຄູ່ຄົນ ບໍ່ມີໃຜຢ້ານຈັກຄົນ. ຢ້ານຫຍັງ? ຢ້ານຜູ້ບ່າວເຫັນບໍ່ ຫຼືວ່າຢ້ານຫຍັງ? ຈັກແຫຼະ. ຢ້ານແຫຼະເນາະ. ເຮັດໄດ້ ເຂົາບໍ່ເຄີຍ ບໍ່ໄດ້ນັ້ນເດ້ ທ່ານຜູ້ຊົມ ບໍ່ຄ່ອຍມີ. ນີ້ບ່າວຈອຍມາຜູ້ດຽວຄັ້ງແລກເລີຍນີ້ ຄືນ້ອງແດນເພິ່ນນີ້ກໍຄັ້ງແລກທີ່ໄດ້ເຂົ້າກ້ອງນີ້ກໍເນາະ. ແມ່ນ. ຕື່ນເຕັ້ນບໍ່? ແມ່ນ ຕື່ນເຕັ້ນແຮງ. ຄັນບອກລ່ວງໜ້າຢ້ານນອນເຮົາບໍ່ຫຼັບຊັ້ນບໍ່ຈັກເນາະ. ບໍ່ບອກແລ້ວວ່າ ສວຍໆ ກ່ອນຈັ່ງແຊັດຫາເພິ່ນ ຢ້ານຜິດອັນຄຳເວົ້າກັບນ້ອງລາວອີກເດ້ທ່ານຜູ້ຊົມ. ເຮືອນນ້ອງກໍມີໄດ້ໄຟເນາະ. ແມ່ນ. ມີ ແຕ່ວ່າຍັງຕຳເຂົ້າຢູ່ເນາະ ຕຳເຂົ້າກິນເອງ. ແມ່ນ. ແຕ່ວ່ານ້ອງລາວຕຳຕອນເຊົ້າ ເຮົາວ່າບໍ່ໃຫ້ຕຳດອກ ຕອນມື້ນີ້ມັນຮ້ອນ ອົບເອົ້າໂພດ. ມີແຕ່ຊົມວິຖີຊີວິດຄວາມເປັນຢູ່ຂອງເພິ່ນແລງໆ ພ້ອມເນາະ. ນີ້ກະມາທຳຄວາມຮູ້ຈັກກັບນ້ອງເພິ່ນ EP ແລກ ທ່ານຜູ້ຊົມ ແລ້ວກໍລໍຕິດຕາມ EP ຕໍ່ໆ ໄປເນາະ. ກໍມີໂອກາດເຮົາຊິເຂົ້າມາດູອີກ ຄັນນ້ອງເພິ່ນວ່າງເຮົາກໍມາດູ. ປົກກະຕິໄປໃສ ຊ່ວງມີວຽກມີງານ? ແບບໄປໄຮ່ ຫຼືວ່າໄປກົນມັນຕົ້ນ. ໂອ້ ມັນຕົ້ນແລ້ວແລ້ວບໍ່ກົນ? ແລ້ວແລ້ວ. ແລ້ວແລ້ວເນາະ. ແມ່ນ. ຖືວ່າໄຮ່ນີ້ກະ ຊ່ວງນີ້ມັນຖາງໄຮ່ຕິ ຊ່ວງນີ້. ແມ່ນ. ຖາງໄຮ່ແລ້ວໝົດຮຽບຮ້ອຍ ກໍຮອດຍາມປູກເຂົ້າປູກນາພຸ້ນແຫຼະ ຈັ່ງໄດ້ໄປເນາະ ເສຍຫຍ້າໄຮ່ພຸ້ນແຫຼະ. ແມ່ນ. ນີ້ເພິ່ນຍັງທັນໄດ້ຮອດຍາມຫັ້ນເດ້ ແຕ່ວ່າລາວກໍຢູ່ເຮືອນຊ່ວງນີ້. ເອົ້າ ນາງເອກໃໝ່ເຮົາເປັນຈັ່ງໃດທ່ານຜູ້ຊົມເນາະ ຕາຮັກຕາແພງຢູ່ບໍ່ເນາະ ນ້ອງແດນທ່ານຜູ້ຊົມ. ເຮົາເອົາກ້ອງນີ້ຖ່າຍກະສີກະຈະເປັນອີກແບບໜຶ່ງເນາະທ່ານຜູ້ຊົມເນາະ. ຢູ່ບ້ານມີຈັກຮ້ານຂາຍເຄື່ອງລະ? ສອງ. ສອງເນາະ. ໂດຍ. ນ້ອງຄືບໍ່ເປີດຮ້ານຂາຍເຄື່ອງຊະ? ບໍ່ມີເງິນ. ຕ້ອງໃຊ້ຕົ້ນທຶນຫຼາຍເດ້ເນາະ. ແມ່ນ. ຊື້ຕູ້ແຊ່ຕູ້ເຢັນເນາະ. ແມ່ນ. ຕູ້ຢອກຕູ້ເຢັນ ຂາຍລົງທຶນໃສ່ເນາະ. ແມ່ນ. ເພາະວ່າຢູ່ເຮືອນນີ້ກໍບໍ່ໄດ້ເຮັດຫຍັງ ນອກຈາກເຮັດໄຮ່ກັບເຮັດສວນມັນເນາະ. ແມ່ນ. ໂອ້ ຄືວ່າແລ້ວຕ້ອງມີຕົ້ນທຶນຫຼາຍໂຕ. ບາດນີ້ເປີດຮ້ານໄປແລ້ວ ລູກຫຼານຫຼາຍ ກິນຂະໜົມເຂົ້າຕົ້ມຕົວເອງໝົດອີກ ຫຼຸບທຶນອີກ. ແມ່ນ. ວ່າຊັ້ນແລ້ວ ປະ ພາອ້າຍໄປຊື້ນ້ຳຫວານກິນປະ. ໄປຊື້ນ້ຳຫວານກິນກ່ອນ ກະສູ່ເພິ່ນກິນຫັ້ນລະ ສູ່ນ້ອງ ຊື້ເອົາສະປອນເຊີ. ໂອ້ຍເນາະ ຜູ້ບໍ່ມີວຽກນີ້ເນາະ. ໂອ້ ບັນຍາກາດບ້ານນ້ອງເພິ່ນນີ້ກະຄ່ອນຂ້າງຈະດີເດ້ທ່ານຜູ້ຊົມ ແຕ່ວ່າມື້ນີ້ອາກາດມັນອົບອ້າວ ມັນເລີຍທຳລາຍບັນຍາກາດ. ກະຜູ້ກະເຈາະນ້ຳບາດານກະເຈາະເດ້ເນາະ ນ້ອງເນາະ. ແມ່ນ. ຜູ້ມີນ້ຳບາດານແລ້ວກະມີແລ້ວ ຜູ້ບໍ່ມີກະເອົາໄປສູບເອົາ. ໂອ້ ລາວຍ່າງໄວເລີຍ. ໂອ້ ນີ້ຮ້ານຄ້າຢູ່ມໍ່ໆນີ້. ມີຄົນຂາຍເຄື່ອງບໍ່? ຮ້ານຄ້າຊຸມຊົນ. ເອົາ ໝົດຄລິບໃຫ້ແດ່ ໝົດຄລິບໃຫ້ແດ່. ຢ່າເປີດ ມັນເຂົ້າຄລິບຂ້ອຍ. ເອົາປັດ ເອົາປັດ. ເອົານ້ຳຫຍັງໄງ? ເອົາ ເຈົ້າກິນນ້ຳຫຍັງເຈົ້າ? ມັນມີນ້ຳຫຍັງ? ບໍ່ມີນ້ຳກ້ອນເດ້ເນາະ. ກິນແຕ່ນ້ຳສະໂມນີ້ກໍໄດ້. ເຈົ້າກິນນ້ຳສະໂມບໍ່? ໂດຍ. ສະປອນເຊີມີບໍ່? ບໍ່ມີ ມີແຕ່ເປັບຊີ. ເປັບຊີ. ເບິ່ງລະ ໂອ້ ມີແຕ່ຂອງກິນຫຼາຍເນາະ ລາວເນັ້ນຂອງ ເຂົາເອົາມາຂາຍ. ເປັບຊີຂວດນ້ອຍມີບໍ່? ໂອ້ ອັນນີ້ນ້ຳ ເອົາເປັບຊີ ບໍ່ມີເປັບຊີ ມີແຕ່ເປັບຊີໃຫຍ່ນີ້ບໍ່? ແມ່ນ. ໂອເຄ ເອົາເປັບຊີໃຫຍ່ໄປກິນນຳກັນເລີຍ. ສະປອນເຊີ ສະປອນເຊກຫຍັງເອື້ອຍເຈົ້າຢາກກິນນະ ບໍ່ມີແລ້ວເນາະ. ແມ່ຄ້າຊື່ໃດແມ່ຄ້ານະ? ລັກ. ແໝ່ ອາຍແທ້ ພໍດີເປັນຈັກພັນ? ສະໂມເຈົ້າເດ? ສະໂມເຈົ້າເດ? ເອົາໂລດແຫຼະ. ເອົາໄປກິນນຳກັນ. 7,000. ພໍດີເປັນ 25,000 ບໍ່? ຖືກບໍ່ 25 ຫຼື 27? ພໍດີ 27,000. ເອົາຄັກໄດ້ແມ່ຄ້າ. ຮ້ານລາວນ້ອຍໆເນາະ. ແມ່ນ. ແຕ່ວ່າເຄື່ອງຂາຍກໍຍັງບໍ່ຫຼາຍ ກໍຊ່ຳ ໂອ້ ຊ່ຳນີ້ໝົດຫຼາຍລ້ານເດ້ ຊື້ໃສ່ນີ້ໄດ້ລະ 4-5 ລ້ານ. ແມ່ນ. ຊື້ເຄື່ອງເຂົ້າຮ້ານນະ. ເລາະລອງໄໝຄະ? ມີຕຸ້ຍລອງບໍ່? ເພິ່ນຖາມຫາຕຸ້ຍລອງ. ຕຸ້ຍລອງຄືຫຍັງ? ຖົງຢາງ. ຖົງຢາງ. ແມ່ນ. ຖົງກົບແກັບຫັ້ນແຫຼະ. ຮ້ານນ້ອຍໆ ພໍໄດ້ຂາຍເຄື່ອງຕຳ ດີກວ່າເຮົາອອກໄປຊື້ຢູ່ຂ້າງນອກ. ແມ່ນ. ໄປ ເອົາໄປໃຫຍ່ ເອົາ ຖືເອົາ ບໍ່ມີຖົງຢາງຊ້ຳ. ໂອ້ຍເນາະ ແມ່ຄ້າກະເນາະ. ບໍ່ມີຖົງຢາງພຸ້ນນະ ບໍ່ມີຖົງກອບແກັບ. ໂອ້ ໝາກມ່ວງນີ້ ນ້ອງແດນບໍ່ມີໝາກມ່ວງບໍ່? ບໍ່ມີກົກໝາກມ່ວງຄືເຂົາບໍ່? ມີ. ບໍ່ມີ? ໂດຍ. ຢ່າວ່າມີ ຫ້ວຍ ກິນສົ້ມເດ້. ບໍ່ມີ. ກິນສົ້ມແຊບໆ. ໝາກຫຸ່ງເດ້? ໝາກຫຸ່ງນີ້ໃນບ້ານ ຄັນໄປຂໍແລ້ວເຂົາໃຫ້. ອໍ ບໍ່ຂໍແລ້ວ ໃຫ້ຊື້ດອກ. ບໍ່ຊື້ກໍໄດ້. ມື້ໜ້າກ່ອນ ກິນຕຳໝາກຫຸ່ງບໍ່ເນາະ? ຢາກກິນຝີມື. ກິນນ້ຳກິນໃນ ນັ່ງພັກຜ່ອນໃຫ້ອາກາດເຢັນໆໜ້ອຍໜຶ່ງກ່ອນ. ດຽວນ້ອງເພິ່ນຊິພາໄປເກັບຜັກບໍ່ ຫຼືວ່າຊິເຮັດຫຍັງ? ວິຖີຊີວິດສາວງາມບ້ານປ່າເນາະ ໃນຊົນນະບົດ ທ່ານຜູ້ຊົມເນາະ ກະຕິດຕາມໄປເລື້ອຍໆເນາະ. ຖືວ່າຮູ້ຈັກກັນຄັ້ງແລກ ອັນນີ້ກະນ້ອງລາວກະຍັງຕື່ນເຕັ້ນຢູ່ ແລ້ວກະຍັງບໍ່ມີໝູ່ມາເຂົ້າຄລິບນຳອີກ ຫາກະໄດ້ຜູ້ດຽວ ທ່ານຜູ້ຊົມ. ເອົາ ຄ່ອຍເປັນຄ່ອຍໄປເນາະ ກະໄປຊື້ນ້ຳຊື້ໃນມາ ແລ້ວກະມານັ່ງພັກຜ່ອນອີກຈັກໜ້ອຍກ່ອນ ໃຫ້ມັນອາກາດເຢັນໆ. ມື້ນີ້ອາກາດຮ້ອນແດ່ເນາະ. ຊິພາໄປໃສແລງໆຈັກໜ້ອຍ? ຊິພາໄປຫາຜັກ ເກັບຜັກເນາະ. ໂດຍ. ຄັນບໍ່ເກັບຜັກກະເຮັດຫຍັງຢູ່ເຮືອນ? ຕັກນ້ຳໜຶ້ງເຂົ້າ. ແມ່ນ. ຫົດຜັກເດ້ ສວນຜັກລາວກະ ສວນນ້ອຍໆ ສວນຜັກນ້ອຍໆ ດີໆ ກິນ ພໍດີແບບສວນຜັກຄົວກິນນະ. ນີ້ແຫຼະເຮືອນນ້ອງເພິ່ນທ່ານຜູ້ຊົມເນາະ ເຮືອນນ້ອງແດນ ຢູ່ກັນຫົກເຈັດຄົນເນາະ. ຕອນນັ້ນແມ່ນເຮືອນຄົວ ຫົກເຈັດຄົນປະມານນັ້ນເນາະ. ແມ່ນ. ກະຝາກກົດຕິດຕາມເດີທ່ານຜູ້ຊົມ ກົດໄລກົດແຊໃຫ້ເດີ. ແລ້ວກະເປັນຈັ່ງໃດນາງເອກໃໝ່ເຮົາເນາະ ຖືວ່າຖືກອົກຖືກໃຈທ່ານຜູ້ຊົມບໍ່? ແລ້ວກະຄັນວ່າຊັ້ນລະ ມື້ໜ້າເຮົາກັບມາຫານ້ອງເພິ່ນອີກເນາະ. EP ນີ້ເຮົາຊິຈົບໄວ້ສ່ຳນີ້ກ່ອນທ່ານຜູ້ຊົມ. ຂໍຂອບບຸນຂອບຄຸນ ຂໍຂອບອົກຂອບໃຈສຳລັບທຸກທ່ານເດີ ທີ່ໃຫ້ການຮັບຊົມ ກົດໄລກົດແຊ ເຂົ້າມາຄອມເມັນທັກທາຍກັນ ຢູ່ໃສ ຢູ່ບ່ອນໃດແຈໃດກໍເຂົ້າມາທັກທາຍກັນເດີທ່ານຜູ້ຊົມເນາະ. ໂຊກໝານລ່ຳລວຍ ໂຊກດີໝົດສູ່ຄູ່ສູ່ຄົນ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ ສະບາຍດີ FC ເພິ່ນແດ່ລະ. ສະບາຍດີເດີ FC.